ສະບາຍດີ, ກັບມາພົບກັບຂ້າພະເຈົ້າເນາະ. ມື້ນີ້ຈະມານຳສະເໜີກ່ຽວກັບເລື່ອງການຄຳນວນກ່ຽວກັບເຄື່ອງໝາຍເນາະ, ຊຶ່ງອັນນີ້ຍັງເປັນບັນຫາທີ່ຫຼາຍໆຄົນຍັງ ບໍ່ແມ່ນວ່າບໍ່ຮູ້ເນາະ, ຄືເຮົາເວົ້າວ່າ ລະເລີຍ ຫຼືປະລະເນາະ ຫຼືວ່າມອງຂ້າມເນາະ ໄປເນາະ ທີ່ຫຼາຍໆຄົນແກ້ເລກແລ້ວຜົນຖືກ ແຕ່ວ່າເຄື່ອງໝາຍບໍ່ຖືກ ກໍເລີຍບໍ່ໄດ້ຄະແນນ ກໍເນື່ອງຈາກເຄື່ອງໝາຍອັນນີ້ຄືກັນເນາະ. ຊຶ່ງເຮົາມາເບິ່ງນຳກັນເລີຍເນາະ ຄືເຮົາຈະປະກອບມີຢູ່ສອງຢ່າງຫຼັກໆເນາະ ຄືເວົ້າງ່າຍໆວ່າ ການຄູນຈຳນວນທີ່ມີເຄື່ອງໝາຍຄືກັນ ມັນຈະເປັນບວກເນາະ. ອັນທີສອງກໍຄືການຄູນຈຳນວນທີ່ມີເຄື່ອງໝາຍຕ່າງກັນຈະເປັນລົບເນາະ. ຍົກຕົວຢ່າງຄື ບວກຄູນໃຫ້ບວກເທົ່າກັບບວກເນາະ, ບວກຄູນໃຫ້ລົບເທົ່າກັບລົບ, ລົບຄູນໃຫ້ບວກເທົ່າກັບລົບ, ລົບຄູນໃຫ້ລົບເທົ່າກັບບວກເນາະ. ຈຶ່ງງ່າຍໆວ່າ ຈຳນວນໃດກໍຕາມທີ່ມີເຄື່ອງໝາຍຄືກັນ ຄູນກັນແລ້ວຜົນຈະອອກເປັນໝາຍບວກເນາະ ແລະ ຈຳນວນໃດທີ່ມີເຄື່ອງໝາຍຕ່າງກັນ ຄູນກັນ ຜົນຂອງມັນກໍຄືລົບເນາະ. ອັນນີ້ຄືຫຼັກການນ້ອຍໆເນາະ. ສຳຄັນຄືຕ້ອງຈື່ແບບນົກແກ້ວເລີຍກໍໄດ້ເນາະ, ຕ້ອງເລົ່າໃຫ້ຈື່ເລີຍ ອັນນີ້ນະ ຄືງ່າຍໆກໍຄືຖ້າບໍ່ຈື່ກໍຄືເລົ່າເປັນສອງຫຼັກການແບບນັ້ນເນາະ. ສະນັ້ນເຮົາມາເບິ່ງຕົວຢ່າງນຳກັນເລີຍເນາະ ວ່າຕົວຢ່າງເຮົາຈະເປັນແນວໃດ. ແລ້ວກໍອັນຕົວຢ່າງຂອງເຮົາເນາະ ເຮົາກໍຈະຍົກພຽງເລັກນ້ອຍຊື່ໆເນາະ ທີ່ມາເປັນພື້ນຖານ ຫຼືວ່າເປັນທິດທາງໃຫ້ແຕ່ລະຄົນທີ່ສົນໃຈກ່ຽວກັບເລື່ອງນີ້ເນາະ. ລາຍລະອຽດເຮົາມາເບິ່ງຂໍ້ທີໜຶ່ງເລີຍເນາະ. ຂໍ້ທີໜຶ່ງກໍຄື ສອງບວກໃຫ້ລົບສາມເນາະ. ກ່ອນອື່ນເນາະ ເຮົາຕ້ອງເບິ່ງ ຖ້າມີວົງເລັບແບບນີ້ເນາະ ເຮົາຕ້ອງເບິ່ງເຄື່ອງໝາຍ ຄູນເຄື່ອງໝາຍກ່ອນເນາະ. ງ່າຍໆຄືເຮົາຂຽນໄວ້ຄືເກົ່າເລີຍ ສອງເນາະ ບວກຄູນໃຫ້ລົບເນາະ ມັນກໍຈະເປັນລົບເລີຍເນາະ ແລ້ວກໍເລກສາມກໍຂຽນຄືເກົ່າເນາະ ສຸດທ້າຍກໍຄືເທົ່າກັບລົບໜຶ່ງເນາະ. ສ່ວນຫຼາຍໆແລ້ວ ຖ້າເປັນເດັກນ້ອຍປະຖົມເນາະ ຈະອອກເປັນເລກໜຶ່ງເລີຍເນາະ, ແຕ່ວ່າຖ້າເປັນເດັກມັດທະຍົມຂຶ້ນໄປ ຄິດວ່າຖ້າຈື່ບໍ່ຜິດເນາະ ອັນນີ້ໜ້າຈະເລີ່ມຈາກຕັ້ງແຕ່ ມ.1 ມາເລີຍເນາະ ທີ່ມີເຄື່ອງໝາຍບວກລົບຢູ່ທາງໜ້າເນາະ. ອັນນີ້ຄືຕົວຢ່າງອັນໜຶ່ງເນາະ ທີ່ເຮົາມານຳສະເໜີແບບເປັນພື້ນຖານເນາະ. ອັນນີ້ມັນບໍ່ໄດ້ຍາກ ແຕ່ວ່າສ່ວນຫຼາຍແລ້ວຄົນຈະມອງຂ້າມຊື່ໆເນາະ. ອັນທີສອງກໍຄື ເອົາຕາມຕົວຢ່າງເນາະ ລົບຫ້າ ລົບໃຫ້ລົບແປດ ແລ້ວບວກໃຫ້ລົບສອງ ລົບໃຫ້ເກົ້າເນາະ. ຕາມທີ່ເຮົາໄດ້ນຳສະເໜີຫຼັກການຂ້າງເທິງແລ້ວເນາະ ກໍຄືຕົວເລກຫຍັງກໍຕາມເນາະ ທີ່ມີເຄື່ອງໝາຍຄືກັນ ຄູນກັນ ຈະເທົ່າກັບບວກເນາະ ແລະ ຕົວເລກໃດກໍຕາມທີ່ມີເຄື່ອງໝາຍຕ່າງກັນ ຄູນກັນກໍຈະເທົ່າລົບເນາະ. ອັນນີ້ລົບຫ້າ ເຮົາກໍຈະຂຽນໄວ້ຄືເກົ່າເລີຍເນາະ ລົບຄູນໃຫ້ລົບເນາະ. ຕອນນີ້ຕົວເລກເຮົາຍັງບໍ່ໄດ້ໄລ່ເລີຍເນາະ ເຮົາໄລ່ເຄື່ອງໝາຍກ່ອນເນາະ. ລົບຄູນໃຫ້ລົບເນາະ ລົບຄູນໃຫ້ລົບໝາຍເຖິງລົບຕົວນີ້ເນາະ ຄູນໃຫ້ລົບຕົວໃນວົງເລັບເນາະ ມັນກໍຈະກາຍເປັນບວກເນາະ ແລ້ວກໍເລກແປດ ຂຽນຄືເກົ່າເນາະ. ຕອນນີ້ເຮົາມາໄລ່ອີກຕົວໜຶ່ງ ບວກຄູນໃຫ້ລົບ ຕາມທີ່ເຮົາຮູ້ນຳກັນເນາະ ຄືຕົວເລກອີ່ຫຍັງກໍຕາມ ຫຼືວ່າເຄື່ອງໝາຍຫຍັງກໍຕາມທີ່ຕ່າງກັນ ຄູນກັນຈະເທົ່າກັບເຄື່ອງໝາຍລົບເນາະ. ເລກສອງຂຽນໄວ້ຄືເກົ່າ ແລ້ວກໍລົບເກົ້າ ເຮົາກໍຂຽນໄວ້ຄືເກົ່າເນາະ. ຖັດຈາກນີ້ໄປເຮົາກໍຄຳນວນແບບທຳມະດາທົ່ວໄປເລີຍເນາະ. ເຮົາສາມາດຄຳນວນ, ຄິດວ່າແຕ່ລະຄົນກໍສາມາດຄຳນວນໄດ້ເນາະ. ເຮົາຈະແກ້ທາງໃດກ່ອນກໍໄດ້ເນາະ, ແຕ່ວ່າໃຫ້ເອກະພາບກໍຄືເຮົາຈະແກ້ແຕ່ຊ້າຍຫາຂວາແລ້ວເນາະ. ລົບ 5 ເນາະ, ສັງເກດດີໆເນາະ, ອັນນີ້ຄືລົບ 5 ຢູ່ຕໍ່ໜ້າ 5 ນີ້ກໍຄືລົບ 5 ເນາະ. ລົບ 5 ບວກໃຫ້ 8 ເນາະ, ລົບ 5 ບວກໃຫ້ 8 ເທົ່າກັບບວກ 3 ເນາະ. ເຮົາຈະແກ້ລະອຽດໃຫ້ເບິ່ງເລີຍເນາະ. ລົບ 2 ແລ້ວກໍລົບໃຫ້ 9. ຖັດມາ ເຮົາມາເບິ່ງເປັນຄູ່ໆເລີຍເນາະ, ຄືບວກໃຫ້ 3 ບວກ 3 ລົບໃຫ້ 2 ເນາະ, ບວກ 3 ລົບໃຫ້ 2 ກໍຄືຈະເທົ່າກັບບວກ 1 ເນາະ. ບວກ 1 ຄວາມຈິງບວກ 1 ຫຼືວ່າບວກ 3 ນີ້ເຮົາບໍ່ຈຳເປັນຂຽນໝາຍບວກໃສ່ທາງໜ້າກໍໄດ້ເນາະ. ອັນທີ່ບໍ່ມີເຄື່ອງໝາຍທາງໜ້າກໍຄືໝາຍບວກເນາະ, ໃຫ້ແຕ່ລະຄົນຈື່ເນາະ, ແລ້ວກໍລົບໃຫ້ 9. ສຸດທ້າຍກໍຄື 1 ລົບໃຫ້ 9 ເນາະ, 1 ລົບໃຫ້ 9. ຖ້າເປັນສະໄໝປະຖົມນີ້ເຮົາຈະຕອບເລີຍວ່າເປັນ 8 ເນາະ, ແຕ່ວ່າຄວາມຈິງແລ້ວມັນກໍລົບ 8 ຄືກັນແຫຼະ, ແຕ່ວ່າເນື່ອງຈາກວ່າຕອນນັ້ນທາງລະບົບ ຫຼືວ່າທາງນາຍຄູເຂົາເຈົ້າຍັງບໍ່ໄດ້ສອນ ແລ້ວກໍເຂົາເຈົ້າກໍບໍ່ເຄີຍມີຕົວເລກທີ່ນ້ອຍກວ່າທາງໜ້າໄປລົບຕົວໃຫຍ່ກວ່າທາງຫຼັງຈັກເທື່ອເນາະ. ສະນັ້ນເຮົາຈື່ວ່າຕົວໃດໃຫຍ່ ເຮົາຈະຮັກສາເຄື່ອງໝາຍຕົວນັ້ນໄວ້ເນາະ, ຄື 9 ລົບ 1 ເທົ່າກັບ 8 ເລີຍເນາະ, ຄືເທົ່າກັບລົບ 8. ອັນນີ້ຄືຕົວຢ່າງໜ້ອຍໜຶ່ງທີ່ເຮົາຍົກຂຶ້ນມາຊື່ໆເນາະ. ສ່ວນການແກ້ເລກຕ່າງໆເນາະ, ບໍ່ວ່າທັງບວກ ທັງລົບ ທັງເລກ 10 ປະການ ທັງອັນນີ້ກໍຄືກັນເນາະ ທີ່ເຮົາເອງເຄີຍເວົ້າມາຫຼາຍເທື່ອແລ້ວເນາະ, ກໍຄືນອກຈາກທີ່ເກັ່ງແກ້ແລ້ວ ເຮົາກໍຕ້ອງມີເທັກນິກອີກເນາະ. ຖ້າບໍ່ດັ່ງນັ້ນ ໃນເລກທີ່ເປັນພື້ນຖານແບບນີ້ ເຮົາອາດຈະແກ້ໄດ້, ແຕ່ຖ້າຫາກໄປຮອດເລກທີ່ລະດັບນັກຮຽນເກັ່ງອີ່ຫຍັງຕ່າງໆເນາະ ເຮົາຈະແກ້ບໍ່ໄດ້. ແຕ່ຈື່ໄວ້ວ່າ ກ່ອນທີ່ຈະແກ້ພວກເລກບົດເນາະ, ບົດສອບເສັງຮຽນເກັ່ງຕ່າງໆໄດ້ ກໍຕ້ອງຮູ້ຈັກພື້ນຖານມາກ່ອນເນາະວ່າ ພື້ນຖານການຄິດໄລ່ບວກລົບຄູນຫານ ຫຼືວ່າການຜັນປ່ຽນອີ່ຫຍັງຕ່າງໆເນາະ. ອັນນີ້ຄືສິ່ງທີ່ຈະນຳເຮົາໄປສູ່ຕົວທີ່ໃຫຍ່ໆ ແລ້ວກະຕົວທີ່ຍາກໆກວ່ານີ້ໄດ້ເນາະ. ສະນັ້ນ ມື້ນີ້ຂ້າພະເຈົ້າຈະຍົກຕົວຢ່າງພຽງສ່ຳນີ້ເນາະ. ສ່ວນລາຍລະອຽດ ຫຼືວ່າຕົວຢ່າງຂໍ້ອື່ນ ຫາກມີຜູ້ໃດສົນໃຈເນາະ ກໍທັກມາໄດ້ ຫຼືວ່າຢາກໃຫ້ສອນອີ່ຫຍັງ ຢາກໃຫ້ນຳສະເໜີອີ່ຫຍັງອີກ ກໍສາມາດທັກມາໄດ້ເນາະ. ແລະ ອີກທາງໜຶ່ງກໍຄື ຖ້າຫາກມີການຜິດພາດອີ່ຫຍັງເນາະ ກໍລົບກວນໃຫ້ຄອມເມັນເນາະ ແລ້ວກໍເພື່ອການປັບປຸງຂ້າງໜ້າເນາະ. ຂໍຂອບໃຈ.